ນະຜູ້ແທນພະແນກພົວພັນຕ່າງປະເທດແຂວງດຽນບຽນ ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກກັບຄະນະຜູ້ແທນພະແນກການຕ່າງປະເທດແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 30 ມິຖຸນາ 2025 ນະທີ່ໂຮງແຮມມິດຕະພາບ 3 ພະແນກການຕ່າງປະເທດແຂວງຜົ້ງສາລີ ໄດ້ຈັດກອງປະຊຸມພົບປະແລກປ່ຽນວຽກງານການຕ່າງປະເທດລະຫວ່າງ ພະແນກການຕ່າງປະເທດແຂວງຜົ້ງສາລີແຫ່ງ ສປປ ລາວ ແລະ ພະແນກການພົວພັນຕ່າງປະເທດແຂວງດຽນບຽນແຫ່ງ ສສ ຫວຽດນາມ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ຄຳເພັດ ຈິດປັນຍາ ຫົວໜ້າພະແນກພົວພັນຕ່າງປະເທດແຂວງຜົ້ງສາລີ ພ້ອມຄະນະ, ມີທ່ານ ຫງວຽນ ດຶກແຮງ ຫົວໜ້າພະແນກພົວພັນຕ່າງປະເທດແຂວງດຽນບຽນ ພ້ອມຄະນະ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຈຸດປະສົງໃນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ຄະນະຜູ້ແທນທັງສອງຝ່າຍໄດ້ແລກປ່ຽນບົດຮຽນເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ເວົ້າລວມເວົ້າສະເພາະການຜັນຂະຫຍາຍເນື້ອໃນບົດບັນທຶກຮ່ວມມືສອງແຂວງ ຜົ້ງສາລີກັບແຂວງດຽນບຽນ ແລະ ພະແນກການຕ່າງປະເທດສອງແຂວງໃຫ້ແຕກດອກອອກຜົນຍິ່ງໆຂຶ້ນ. ດັ່ງຄຳເວົ້າຂອງປະທານ ໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ກ່າວໄວ້ວ່າ, ຮັກຫອມກັນໝາຍໝັ້ນ, ຫຼາຍຊັ້ນພູກໍປິ່ນໄຕ່, ຫຼາຍນ້ຳໃຫຍ່ ແລະ ຄົງຄ້ອຍຂວາງກັ້ນກໍດຸງໄປ, ສອງຊາດຫວຽດລາວ ໄດ້ຝັງຄວາມຮັກຢູ່ໃນໃຈ, ທັງຫົງຫາ ແລະ ແມ່ຂອງ ບໍ່ເລິກປຸນປານໃດ. ປະທານ ໄກສອນ ພົມວິຫານ ກ່າວໄວ້ວ່າ, ພູອາດຈະເຈື່ອນ, ແມ່ນ້ຳອາດຈະບົກແຫ້ງ, ແຕ່ສາຍໃຈລາວຫວຽດຈະໝັ້ນຄົງຖະໜົງແກ່ນຍິ່ງກວ່າພູ, ຍິ່ງກວ່າແມ່ນ້ຳ. ຄຳເວົ້າດັ່ງກ່າວໄດ້ຮັບການເພີ່ມພູນຄູນສ້າງດ້ວຍຈິດໃຈບໍລິສຸດຜ່ອງໃສ, ບໍ່ມີສັດຕູຕົວໃດສາມາດມ້າງເພທຳລາຍ ແລະ ໄດ້ຝັງໄວ້ໃນໃຈຂອງປະຊາຊົນທັງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ຕະຫຼອດໄປ. ພ້ອມກັນນັ້ນ, ທັງສອງພະແນກການຕ່າງປະເທດ ມີການພົວພັນປະສານງານກັນຢ່າງກົມກຽວ ແລະ ເປັນເສນາທິການໃຫ້ແກ່ການນຳແຂວງ, ບັນດາພະແນກການ, ຂະແໜງການ ແລະ ບັນດາເມືອງ ສາມາດ